ສະບາຍດີ, ຄລິບນີ້ຈະມາສອນວິທີການເຕີມຖອນຢູ່ໃນບັນຊີເທຣດທອງຄຳເນາະ, ກໍຄືໂບຣກເກີ AXPro ແລ້ວກະວິທີການເຊື່ອມຕໍ່ໄປຍັງກະດານເທຣດ MT5 ຫຼືວ່າ MetaTrader 5 ເນາະ. ຫຼັງຈາກທີ່ຄລິບທີ່ແລ້ວເຮົາໄດ້ເຮັດວິທີການສະໝັກບັນຊີໄປແລ້ວ ແລະ ສຳລັບທ່ານໃດທີ່ຍັງບໍ່ທັນມີບັນຊີ ກໍສາມາດທີ່ຈະເບິ່ງວິທີການສະໝັກບັນຊີຢູ່ໃຕ້ຄລິບນີ້ເນາະ. ເຮົາໄດ້ເອົາລິງໄວ້ຢູ່ໃຕ້ຄລິບນີ້ ຫຼືສາມາດກົດທີ່ຕົວ I ເນາະ ທີ່ມັນຂຶ້ນຢູ່ໃນໜ້າຈໍວິທີການສະໝັກບັນຊີ. ໂອເຄ, ເຊິ່ງວິທີການເຕີມຖອນແມ່ນໃຫ້ທຸກຄົນເຂົ້າໄປທີ່ແອັບຂອງ FXPro. ເຊິ່ງຕອນນີ້ເຮົາຍັງບໍ່ທັນມີບັນຊີຈິງເທື່ອ, ເຮົາກໍຕ້ອງໄດ້ສ້າງບັນຊີຈິງເນາະ, ກໍຄືບັນຊີເທຣດຂອງເຮົາ. ກົດໄປທີ່ບ່ອນເລກບວກນີ້. ໂອເຄ, ຈາກນັ້ນເຮົາກໍກົດ Continue with Standard ເນາະ, ກໍຄືເຮົາຈະເທຣດເປັນບັນຊີ Standard. ໃນໜ້ານີ້ແມ່ນໃຫ້ທຸກຄົນເລືອກ Leverage ເນາະ, Leverage. ມື້ນີ້ຂ້ອຍເລືອກເປັນສັກ 1/500 ປະມານນີ້. ແລ້ວກະວິທີການດຳເນີນການກໍເຮົາຊິເລືອກເປັນ Hedging ຄິດວ່າໜ້າຈະເໝາະກັບເຮົາຫຼາຍກວ່າ. ຫຼັງຈາກນັ້ນເຮົາກໍກົດສ້າງບັນຊີນະ, ກໍຄືສ້າງບັນຊີເທຣດຂອງເຮົາ. ຕອນນີ້ເຮົາກໍໄດ້ເປີດໃຊ້ບັນຊີເທຣດຂອງເຮົາເປັນທີ່ຮຽບຮ້ອຍແລ້ວ. ເຊິ່ງທາງລະບົບເຂົາເຈົ້າຊິສົ່ງມາທາງ Gmail ຂອງເຮົາເນາະ. ອາດຈະເປັນ ID ແລ້ວກໍລະຫັດຜ່ານ ແລ້ວກໍເຊີເວີຂອງເຮົາສົ່ງມາທາງ Gmail ຂອງເຮົາ. ຈະປະມານນີ້. ໂອເຄ, ຫຼັງຈາກທີ່ເຮົາໄດ້ຮັບ Gmail ປະມານນີ້ ໃຫ້ທຸກຄົນໄປທີ່ MT5 ເນາະ, ກໍຄື MetaTrader 5 ນີ້ແຫຼະ. ຜູ້ໃດທີ່ຍັງບໍ່ທັນມີກໍກົດດາວໂຫຼດໄດ້ເລີຍເນາະ ຢູ່ໃນ Play Store ຫຼືວ່າ App Store. ກົດ MT5 ເຂົ້າໄປໂລດ, ມັນຈະເຫັນຢູ່ນີ້. ດາວໂຫຼດຂຶ້ນມາເນາະ. ຫຼັງຈາກທີ່ທຸກຄົນກົດດາວໂຫຼດແລ້ວກໍກົດເປີດເນາະ, ເປີດຂຶ້ນມາເລີຍ. ໜ້າຕ່າງຂອງມັນກໍຈະບໍ່ມີຫຍັງເນາະ, ເພາະວ່າເຮົາບໍ່ທັນມີບັນຊີຂອງເຮົາເທື່ອ. ເຮົາກໍກົດໄປທີ່ບ່ອນນີ້ກໍໄດ້ເນາະ, ບ່ອນຄູ່ເງິນບ່ອນນີ້ ແລ້ວກໍກົດໄປທີ່ເລີ່ມຕົ້ນເນາະ. ມັນກໍຈະເຂົ້າສູ່ໜ້າຕ່າງຕົວນີ້. ໃຫ້ທຸກຄົນກົດໄປທີ່ເລກບວກຢູ່ແຈຫັ້ນກໍໄດ້ ຫຼືວ່າຢູ່ລຸ່ມນີ້ກໍໄດ້ເນາະ, ເພີ່ມບັນຊີເທຣດ. ແລ້ວພິມເນາະ, ພິມຊື່ໂບຣກເກີຢູ່ນີ້. ພິມເປັນ AXPro ເນາະ. ສຳລັບທ່ານໃດທີ່ເທຣດໂບຣກເກີອື່ນກໍພິມຊື່ຂອງໂບຣກເກີຂອງທີ່ທ່ານເທຣດຢູ່, ແຕ່ມື້ນີ້ຂ້ອຍເທຣດເປັນ AXPro. ຫຼັງຈາກນັ້ນໃຫ້ທຸກຄົນເລືອກເຊີເວີກ່ອນຢູ່ນີ້, ເພາະວ່າເຊີເວີຂອງເຮົາຕອນນີ້ເປັນເດໂມຢູ່, ເຮົາເລືອກເປັນ AXPro MT5 ເນາະ. ຕົວນີ້ຕ້ອງໃຫ້ມັນຕົງກັບທີ່ເຂົາເຈົ້າສົ່ງມາທາງ Gmail ຂອງເຮົາເນາະ, ຊື່ເຊີເວີຂອງເຮົາ. ຫຼັງຈາກນັ້ນກໍໃຫ້ທຸກຄົນໄປກອບເອົາ ID ກັບລະຫັດຜ່ານທີ່ເຂົາເຈົ້າສົ່ງມາທາງ Gmail ຫັ້ນມາໃສ່. ໄປກອບເລີຍ. ID ເນາະ 6025 ແລ້ວກໍພາສເວີດຂອງເຮົາ. ຫຼັງຈາກທີ່ທຸກຄົນໃສ່ຂໍ້ມູນໃນສ່ວນນີ້ແລ້ວ ກໍກົດໄປທີ່ລົງຊື່ເຂົ້າໃຊ້ເນາະ ເພື່ອທຳການເປີດບັນຊີເທຣດຂອງເຮົາ. ຈາກນັ້ນລະບົບມັນກໍຈະສ້າງບັນຊີເທຣດໃຫ້, ເຊິ່ງຕອນນີ້ແມ່ນເຮົາກໍໄດ້ສ້າງບັນຊີເທຣດຂອງເຮົາສຳເລັດເປັນທີ່ຮຽບຮ້ອຍແລ້ວ. ແຕ່ວ່າເຮົາຍັງບໍ່ທັນມີເງິນເນາະ ເພາະວ່າບໍ່ທັນໄດ້ເຕີມເທື່ອ. ຫຼັງຈາກນັ້ນເຮົາກໍຈະທຳການໄປເຕີມເງິນຢູ່ໃນແອັບເນາະ, ຢູ່ໃນແອັບຂອງ AXPro. ໃຫ້ທຸກຄົນກັບໄປທີ່ໃນແອັບຂອງ AXPro ແລ້ວກະໃຫ້ທຸກຄົນສັງເກດເນາະ, ຕອນນີ້ຍອດເງິນຂອງເຮົາຢູ່ໃນກະເປົາຂອງເຮົາຍັງສູນຢູ່. ເຮົາກໍກົດໄປທີ່ບ່ອນຝາກເງິນເນາະ ເພື່ອທຳການເຕີມເງິນເຂົ້າ. ໜ້ານີ້ແມ່ນທຸກຄົນສາມາດເລືອກວິທີການເຕີມເງິນໄດ້ຫຼາຍແບບເນາະ, ແຕ່ວ່າຫຼັກໆກໍເຮົາກໍຈະໃຊ້ເປັນ LAK Bank Transfer ເນາະ, ກໍຄືເຮົາເຕີມຜ່ານບັນຊີເງິນກີບຂອງເຮົາ. ເຮົາກໍກົດຕົວທີໜຶ່ງ ແລ້ວກໍກົດດຳເນີນການຕໍ່. ຫຼັງຈາກນັ້ນໃຫ້ທຸກຄົນເລືອກທະນາຄານເນາະ ເປັນ BCEL ແລ້ວກໍໃສ່ຈຳນວນເງິນຢູ່ລຸ່ມນີ້. ຫຼັງຈາກນັ້ນກໍກົດໄປທີ່ Show me QR code ເນາະ, ມັນກໍຈະຂຶ້ນເປັນ QR code ຂອງຜູ້ທີ່ຮັບເຕີມ ຫຼືວ່າທາງລະບົບເຂົາເຈົ້າໄດ້ກຽມຜູ້ທີ່ຮັບເຕີມໄວ້ຢູ່ນີ້ເປັນທີ່ຮຽບຮ້ອຍແລ້ວເນາະ, ມັນກໍຈະຂຶ້ນຢູ່ນີ້. ໂອເຄ, ຫຼັງຈາກທີ່ມັນຂຶ້ນ QR code ແບບນີ້ ກໍໃຫ້ທຸກຄົນທຳການແຄປຈໍ ຫຼືວ່າສະແກນເນາະ ແລ້ວກໍຈ່າຍເງິນໄດ້ເລີຍ ຕາມຈຳນວນເງິນທີ່ເຮົາຕ້ອງການເຕີມເນາະ, ໃຫ້ຈ່າຍເປັນເງິນກີບ. ຕົວຢ່າງມື້ນີ້ຂ້ອຍຈ່າຍໄປແລ້ວເນາະ 500,000 ກີບ ປະມານນີ້. ຫຼັງຈາກທີ່ເຮົາຈ່າຍເງິນເປັນທີ່ຮຽບຮ້ອຍແລ້ວ ເຮົາກໍກົດອອກໄດ້ເລີຍເນາະ ໃນໜ້ານີ້ແມ່ນ. ໂອເຄ, ຫຼັງຈາກທີ່ເຮົາໂອນເງິນໄປແລ້ວ ເຮົາກໍມີແຕ່ລໍຖ້າເນາະ, ລໍຖ້າຈັກປະມານ 10 ຫາ 15 ນາທີເນາະ ແລ້ວແຕ່ ຖ້າຫາກວ່າຄິວຂອງເຂົາເຈົ້າບໍ່ຍາວ ມັນກໍຈະໄດ້ໄວກວ່າ ແລ້ວກໍຖ້າຫາກວ່າມີຄິວຫຼາຍ ເຂົາກໍຈະໄດ້ຊ້າກວ່າ ປະມານນັ້ນ. ໂອເຄ ຫຼັງຈາກທີ່ເຮົາລໍຖ້າສັກຄູ່ໜຶ່ງເນາະ ມັນກໍຈະແຈ້ງເຕືອນມາທາງ Gmail ແລ້ວກໍທາງກະດານເທຣດ ຫຼືວ່າແອັບຂອງ AIX Pro ເນາະ ເຮົາໄດ້ທຳການເຕີມເງິນເປັນທີ່ຮຽບຮ້ອຍແລ້ວ ຫຍັງປະມານນີ້. ເຮົາກໍມາເບິ່ງເນາະ ມາເບິ່ງ ຕອນນີ້ເຮົາກໍໄດ້ແລ້ວເນາະ ກໍຄື 23 ຫຼຽນທີ່ເຮົາເຕີມຫວ່າງກີ້ນີ້. ແຕ່ວ່າໃນເບື້ອງຂອງບັນຊີເທຣດຂອງເຮົາແມ່ນຍັງບໍ່ໄດ້ເທື່ອເນາະ ເພາະວ່າເຮົາບໍ່ໄດ້ໂອນຍ້າຍໄປເທື່ອ. ຫຼັງຈາກທີ່ເຮົາໄດ້ເງິນປະມານນີ້ແລ້ວ ເຮົາກໍຕ້ອງໄດ້ທຳການໂອນຍ້າຍເຂົ້າໄປຫາບັນຊີເທຣດຂອງເຮົາເນາະ ເພື່ອທຳການເທຣດ ຫຼືວ່າເຮັດທຸລະກຳຫຍັງຕ່າງໆ. ເຮົາກໍກັບມາທີ່ແອັບຂອງ AIX Pro ຄືເກົ່າ ແລ້ວກໍກົດໄປທີ່ບ່ອນໂອນພາຍໃນເນາະ ກໍຄືເຮົາໂອນຈາກກະເປົາຫຼັກຂອງເຮົາໄປຫາບັນຊີເທຣດຂອງເຮົາ. ບ່ອນນີ້ໃຫ້ທຸກຄົນເລືອກເອົາບັນຊີເທຣດເນາະ ຖ້າຫາກວ່າທ່ານມີບັນຊີເທຣດຫຼາຍບັນຊີເນາະ ເຊິ່ງມື້ນີ້ຂອງຂ້ອຍຈະມີຢູ່ສອງເນາະ ຂ້ອຍຊິເລືອກເອົາໂຕທີ່ເປັນ ID ເນາະ ID 6025 ເນາະ ໃຫ້ມັນຕົງກັນ. ອັນນີ້ເລືອກເປັນ 6025 ປະມານນີ້. ໂອເຄ ຫຼັງຈາກທີ່ເຮົາເລືອກເປັນ MT5 Standard 6025 ແລ້ວ ເຮົາກໍໃສ່ຈຳນວນເງິນເນາະ 23.05 ທີ່ເຮົາເຕີມມາຫວ່າງກີ້ນີ້ ເຮົາຊິໂອນຍ້າຍໄປ ແລ້ວກໍກົດໂອນເງິນເນາະ. ອັນນີ້ຈະເປັນການໂອນເງິນລະຫວ່າງພາຍໃນເນາະ ກໍຄືໂອນຈາກກະເປົາຫຼັກຂອງເຮົາໄປຫາບັນຊີເທຣດ. ບັດນີ້ໃນເບື້ອງນີ້ມັນກໍຈະເຫຼືອເປັນສູນເນາະ. ໂອເຄເນາະ ຫຼັງຈາກນັ້ນເຮົາກໍໄປເບິ່ງຢູ່ໃນ MT5 ເນາະ. ຕອນນີ້ຢູ່ໃນບັນຊີເທຣດຂອງເຮົາ ກໍເງິນຂອງເຮົາກໍເຂົ້າມາແລ້ວເນາະ 23.05 ທີ່ເຮົາໂອນຍ້າຍມາຫວ່າງກີ້ນີ້. ແລະ ສຳລັບທ່ານໃດທີ່ຈະເທຣດ ກໍສາມາດກົດໄປທີ່ບ່ອນຄູ່ເງິນກ່ອນເນາະ ຄູ່ເງິນ ແລ້ວກົດໄປທີ່ບ່ອນແກ້ໄຂເນາະ ເພື່ອທຳການລົບຄູ່ເງິນທີ່ເຮົາບໍ່ຕ້ອງການອອກເນາະ ເພາະວ່າມັນຈະສັບສົນໃຫ້ເຮົາ. ກົດໄປທີ່ບ່ອນນີ້ ແລ້ວກໍກົດລົບ ລົບ ແລ້ວກໍຕິກອອກໄດ້ເລີຍເນາະ. ຕົວໃດທີ່ເຮົາບໍ່ເທຣດກໍຕິກອອກໄປ. ເຮົາກໍເພີ່ມເອົາຄູ່ເງິນທີ່ເຮົາຕ້ອງການເທຣດເນາະ. ຕົວຢ່າງມື້ນີ້ຂ້ອຍຊິເທຣດເປັນທອງຄຳເນາະ ທອງຄຳ. ເຮົາກໍເລືອກໄປເລີຍ Gold. ຈາກນັ້ນກໍເພີ່ມເປັນ Bitcoin ເຂົ້າມາ ສອງສາມຢ່າງນີ້ກໍພໍແລ້ວເນາະ. ໂອເຄ ໄວ້ປະມານສາມອັນນີ້ກໍພໍ. ບາດນີ້ເຮົາຈະເທຣດ ແມ່ນເຮົາຕ້ອງໄດ້ກົດໄປບ່ອນຫຼຽນທີ່ເຮົາຢາກເທຣດເນາະ. ຕົວຢ່າງຄຳຈັ່ງຊີ້ ເຮົາກົດຄ້າງໄວ້ ແລ້ວກໍໄປທີ່ກຣາຟຂອງມັນເນາະ ກົດໄປທີ່ກຣາຟ. ມັນກໍຈະເຂົ້າສູ່ໜ້າຕ່າງຂອງການເທຣດເນາະ. ແຕ່ວ່າມື້ນີ້ຂ້ອຍຈະບໍ່ໄດ້ສາທິດວິທີການເທຣດຕົວຈິງເນາະ. ສຳລັບທ່ານໃດຈະເທຣດກໍໄປສຶກສາເພີ່ມເຕີມ ຫຼືວ່າໃນຄລິບໜ້າເຮົາກໍຈະເຮັດວິທີການເທຣດເນາະ ວິທີການເທຣດ ຫຼືວ່າໃຊ້ງານ MT5. ໂອເຄ ແລະ ບັດນີ້ເຮົາກໍຈະທຳການຖອນເງິນເນາະ. ຫຼັງຈາກທີ່ເຮົາໂອນເງິນແລ້ວກໍໄປເທຣດເນາະ ອາດຈະມີກຳໄລໄດ້ຫຍັງຊີ້ ເຮົາກໍສາມາດທີ່ຈະຖອນເງິນອອກເນາະ ໂດຍການໄປທີ່ແອັບຂອງ AIX Pro ຄືເກົ່າ. ຈາກນັ້ນກົດໄປທີ່ບ່ອນໂອນພາຍໃນເນາະ ກໍຄືເຮົາໂອນເງິນຈາກບັນຊີເທຣດຂອງເຮົາກັບມາຫາກະເປົາຂອງເຮົາກ່ອນ ເພື່ອທຳການຖອນເງິນ. ບ່ອນນີ້ໃຫ້ທຸກຄົນເລືອກເຊີເວີເນາະ ບໍ່ແມ່ນເຊີເວີ ບັນຊີເນາະ ບັນຊີທີ່ເຮົາເທຣດເມື່ອກີ້ນີ້ ກໍຄື 6025 ເນາະ ທີ່ຍັງມີເງິນຢູ່. ຈາກນັ້ນກົດໄປທີ່ບ່ອນນີ້ເພື່ອໃຫ້ບັນຊີຈິງຂອງເຮົາຂຶ້ນໄປຢູ່ເທິງເນາະ. ແລ້ວກໍໃສ່ຈຳນວນເງິນຢູ່ນີ້ ແລ້ວກົດໂອນເງິນ. ໂອເຄ ຕອນນີ້ການໂອນເງິນຂອງເຮົາກໍສຳເລັດເປັນທີ່ຮຽບຮ້ອຍ. ນີ້ຈະເປັນການໂອນຍ້າຍມາຈາກບັນຊີເທຣດຂອງເຮົາມາຫາບັນຊີກະເປົາຫຼັກເນາະ. ຫຼັງຈາກທີ່ເຮົາໂອນເງິນກັບມາແລ້ວ ເຮົາກໍກົດຖອນເງິນໄດ້ເລີຍບ່ອນນີ້ເນາະ ກົດຖອນເງິນໄດ້ເລີຍ. ຫຼັງຈາກທີ່ກົດຖອນໄປແລ້ວ ມັນກໍຈະຂຶ້ນໜ້ານີ້ເນາະ ໃຫ້ທຸກຄົນໃສ່ຈຳນວນເງິນທີ່ຕ້ອງການຖອນເນາະ. ອັນນີ້ເຮົາໃສ່ເປັນເງິນດອນລາເນາະ ແຕ່ວ່າເຂົາເຈົ້າຊິໂອນເປັນເງິນກີບເນາະ ຕີເປັນເງິນກີບໃຫ້ເຮົາ 23.05 ທີ່ເຮົາເຕີມມາຫວ່າງກີ້ນີ້. ໂອເຄ ຫຼັງຈາກນັ້ນເຮົາກໍເລືອກເປັນ LAK Bank Transfer ເນາະ ກໍຄືເຮົາຖອນຜ່ານບັນຊີເງິນກີບ ຫຼືວ່າທະນາຄານລາວນີ້ແຫຼະ. ໂອເຄ ແລ້ວກໍກົດດຳເນີນການ. ຫຼັງຈາກນັ້ນໃນໜ້ານີ້ມັນຈະໃຫ້ເຮົາເລືອກທະນາຄານເນາະ ທີ່ເຮົາຕ້ອງການຖອນກັບເລກບັນຊີທະນາຄານໃສ່ຢູ່ນີ້. ເຮົາກໍເອົາເລກບັນຊີທະນາຄານເງິນກີບຂອງເຮົາໃສ່ເນາະ ແລ້ວກໍເລືອກທະນາຄານເປັນ BCEL ແລ້ວກໍກົດ Proceed to Confirmation ເນາະ ກໍຄືກົດເພື່ອດຳເນີນການ ຫຼືວ່າຖອນເງິນນັ້ນແຫຼະ. ຈາກນັ້ນມັນກໍຈະຂຶ້ນຄຳວ່າການຖອນເງິນຂອງເຮົາສຳເລັດເນາະ. ມັນກໍຈະແຈ້ງເຕືອນມາທາງ Gmail ແດ່ ແລ້ວກໍທາງລະບົບແດ່. ຈາກນັ້ນເຮົາກໍລໍຖ້າເນາະ ປະມານ ໄລຍະໜຶ່ງເນາະ, ຊ່ວງໄລຍະໜຶ່ງອາດຈະເປັນ ຈະຖ້າປະມານຊົ່ວໂມງໜຶ່ງກໍ 2 ຊົ່ວໂມງກໍແລ້ວແຕ່ເນາະ, ບາງທີກໍອາດຈະບໍ່ຮອດ ແລ້ວແຕ່ຄິວຂອງລະບົບເພິ່ນຈະວ່າງຕອນໃດ ເຂົາເຈົ້າກໍຊິໂອນເງິນມາໃຫ້ເຮົາ. ຫຼັງຈາກທີ່ເຮົາລໍຖ້າເນາະ ລໍຖ້າແລ້ວກໍເງິນກໍຈະເຂົ້າມາປະມານນີ້ BCL ແລ້ວກໍທາງລະບົບມັນກໍຈະແຈ້ງເຕືອນເນາະວ່າການຖອນເງິນຂອງເຮົາສຳເລັດເປັນທີ່ຮຽບຮ້ອຍແລ້ວ. ເຊິ່ງເຮົາກໍຈະໄດ້ຢູ່ປະມານ 494,000 ເນາະ, ອາດຈະເປັນຄ່າທຳນຽມໃນການເຕີມຖອນເນາະ, ອາດຈະຕັດໄປປະມານ 5,000 ນີ້ແຫຼະ. ໂອເຄ ແລະ ຄລິບນີ້ກໍຈະປະມານນີ້ເນາະ, ວິທີການເຕີມຖອນ ແລ້ວກໍເຊື່ອມຕໍ່ບັນຊີເທຣດຂອງເຮົາໄປຫາກະດານເທຣດ MT5 ເນາະ. ສຳລັບທ່ານໃດທີ່ມີຄຳຖາມ ຫຼືວ່າມີຫຍັງກໍສາມາດທີ່ຈະຄອມເມັນໃນໃຕ້ຄລິບນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.